ກະແສທີ່ມາແຮງໃນໂຊຊຽວຂອງລາວຕອນນີ້ກໍຄືການຄົ້ນພົບພະພຸດທະຮູບເກົ່າແກ່ຈຳນວນ 105 ອົງ ທີ່ເມືອງໂຂງ ແຂວງຈຳປາສັກ ທີ່ພາກໃຕ້ຂອງລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ປາກົດໃນໂຊຊຽວຂອງລາວໃນປັດຈຸບັນ, ກໍຄືການຄົ້ນພົບພະພຸດທະຮູບເກົ່າແກ່ ເຊິ່ງວ່າຄົ້ນພົບຈຳນວນ 105 ອົງ ຢູ່ທີ່ເມືອງໂຂງ ແຂວງຈຳປາສັກ ຢູ່ທີ່ພາກໃຕ້ຂອງ ສປປ ລາວ. ເຊິ່ງວ່າລາຍລະອຽດເຮົາໄດ້ມາຈາກໜັງສືພິມຈຳປາໃໝ່. ໃນວັນທີ 12 ມັງກອນ 2026 ຄະນະກຳມະການປົກຄອງເມືອງໂຂງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງຕິດຕາມກວດກາການຄົ້ນພົບພະພຸດທະຮູບເກົ່າແກ່ຈຳນວນຫຼາຍຮ້ອຍອົງ ຢູ່ເຂດບ້ານເວີນຂາວ ເມືອງໂຂງ ແຂວງຈຳປາສັກ ເຊິ່ງສ້າງຄວາມປີຕິຊົມຊື່ນໃຫ້ແກ່ຊາວພຸດໃນທ້ອງຖິ່ນ. ການຄົ້ນພົບໃນຄັ້ງນີ້ເກີດຂຶ້ນໃນຕອນແລງຂອງວັນທີ 11 ມັງກອນ 2026 ເມື່ອນາງ ສຸກສະຫວັນ ແສງອາລຸນ ອາຍຸ 13 ປີ ໄດ້ພົບເຫັນປາກໄຫທີ່ວ່າໂຜ່ຂຶ້ນຈາກພື້ນດິນ ໃນຂະນະທີ່ພາຫຼານຍ່າງຫຼິ້ນຢູ່ໃກ້ເຮືອນຂອງຕົນເອງ. ເມື່ອຂຸດລົງໄປກວດເບິ່ງ ພົບພະພຸດທະຮູບອັນລ້ຳຄ່າຢູ່ຂ້າງໃນໄຫດັ່ງກ່າວ. ລາຍລະອຽດຂອງການກວດກາເບື້ອງຕົ້ນພົບວ່າ ພະພຸດທະຮູບທັງໝົດແມ່ນຈຳນວນ 105 ອົງ ແລະ ປະເພດທອງສຳລິດກໍຄືສີ່ອົງ ແລະ ປະເພດເງິນແທ້ກໍຄື 101 ອົງ. ສະພາບຍັງຄົງສົມບູນແມ່ນ 53 ອົງ, ສ່ວນທີ່ເຫຼືອແມ່ນເສື່ອມໂຊມຕາມສະພາບການເວລາ. ປັດຈຸບັນພະພຸດທະຮູບທັງໝົດແມ່ນໄດ້ຖືກນຳໄປເກັບຮັກສາໄວ້ຢ່າງປອດໄພທີ່ວັດເວີນຂາວ ເມືອງໂຂງ ແຂວງຈຳປາສັກ ເພື່ອລໍຖ້າຂະແໜງການທີ່ກ່ຽວຂ້ອງ ກໍຄືຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ລົງມາກວດກາຂຶ້ນທະບຽນ ແລະ ກະສຶກສາຄົ້ນຄວ້າຫາປະຫວັດຄວາມເປັນມາຢ່າງລະອຽດ. ການຄົ້ນພົບຄັ້ງນີ້ຖືເປັນການຄົ້ນພົບທາງປະຫວັດສາດທີ່ສຳຄັນ, ສະແດງໃຫ້ເຫັນເຖິງຮາກເຫງົ້າທາງດ້ານວັດທະນະທຳ ແລະ ຄວາມຈະເລີນຮຸ່ງເຮືອງຂອງພຸດທະສາສະໜາໃນເມືອງໂຂງ ແຂວງຈຳປາສັກໃນອະດີດທີ່ຜ່ານມາ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນໃນມື້ວານນີ້, ຫຼາຍຄົນໜ້າຈະໄດ້ເຫັນແລ້ວ ເພາະວ່າພາບນີ້ປາກົດໃນໂຊຊຽວຂອງລາວເຕັມໄປໝົດເນາະ, ເຊິ່ງວ່າເປັນການໃຫ້ຄວາມສົນໃຈຄ່ອນຂ້າງທີ່ຈະຫຼາຍຈາກໂຊຊຽວ, ຄືຕອນນີ້ກໍຍັງແຊກັນຢ່າງຕໍ່ເນື່ອງເນາະ, ເຊິ່ງວ່າພາບເຫຼົ່ານີ້ກໍກຳລັງຖືກແຊຕໍ່ໆກັນໄປເນາະ, ເຊິ່ງວ່າເປັນເລື່ອງລາວດີໆທີ່ວ່າເກີດຂຶ້ນເນາະ, ເຊິ່ງວ່າຕອນນີ້ວັດຖຸມີຄ່າດັ່ງກ່າວກໍຖືກໄປເກັບໄວ້ໃນທີ່ປອດໄພເນາະ ເພື່ອປ້ອງກັນຈາກມິດສາຊີບ ຫຼືວ່າໂຈນຕ່າງໆ, ເພາະວ່າຂອງເຫຼົ່ານີ້ມັນມີມູນຄ່າ ມີຄຸນຄ່າທາງຈິດໃຈເນາະ, ເຊິ່ງວ່າໃນບັນດານັກສະສົມແມ່ນມີຄວາມຕ້ອງການສູງ, ສະນັ້ນຕ້ອງໄດ້ລະມັດລະວັງໃຫ້ດີເລື່ອງຂອງການເກັບມ້ຽນ. ທາງທີ່ດີທີ່ສຸດກໍຕ້ອງເອົາໄປໄວ້ຢູ່ໃນຫ້ອງລາຫ້ອງການໃດໜຶ່ງທີ່ວ່າມັນມີຄວາມປອດໄພສູງກວ່າ, ເພາະວ່າການໄວ້ຢູ່ໃນວັດນີ້ກໍຍັງເປັນບ່ອນທີ່ເປັນເປົ້າໝາຍໄດ້ເນາະ, ກໍຄືມັນອາດຈະບໍ່ໄດ້ປອດໄພ 100% ເຖິງແມ່ນວ່າຈະມີກົງເຫຼັກ ຫຼືວ່າຫຍັງຕ່າງໆກໍຕາມເນາະ, ແຕ່ວ່າມັນກໍບໍ່ປອດໄພ 100% ເທື່ອເນາະ. ອັນນີ້ກໍຄືເລື່ອງລາວຂອງການຄົ້ນພົບພະພຸດທະຮູບເກົ່າແກ່ຈຳນວນ 105 ອົງເນາະ, ເຊິ່ງວ່າເດັກນ້ອຍຜູ້ຍິງທີ່ວ່າເພິ່ນພາຫຼານໄປຫຼິ້ນແລະເຫັນເນາະ, ກໍເລີຍວ່າໄປຂຸດ ຂຸດແລ້ວກໍພົບເປັນພະພຸດທະຮູບເນາະ, ເຊິ່ງວ່າເປັນຊັບສົມບັດຂອງຊາດ ບໍ່ໄດ້ເກັບໄວ້ໃນເຮືອນຂອງຕົນເອງເນາະ. ແລະ ວັນນີ້ຕໍ່ມາອີກໜຶ່ງຂ່າວເນາະ, ກໍຄືເຈົ້າໜ້າທີ່ຂອງໄທສະກັດຈັບຂະບວນການລັກລອບຂົນຊິ້ນສ່ວນຂອງສັດປ່າຫວງຫ້າມປະເພດງາຊ້າງ ໃນຂະນະທີ່ກຳລັງລັກລອບຂົນສົ່ງຈາກຝັ່ງ ສປປ ລາວ ເຂົ້າໄປຍັງຝັ່ງປະເທດໄທ. ເນື້ອໃນຂອງຂ່າວໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ. ເມື່ອວັນທີ 12 ມັງກອນ 2026 ຜູ້ສື່ຂ່າວລາຍງານວ່າ ເຈົ້າໜ້າທີ່ທະຫານພານກອງຮ້ອຍທີ 2108 ໜ່ວຍສະເພາະກິດກົມທະຫານພານທີ 21 ກອງກຳລັງສຸລະສັກມົນຕີ ສາມາດສະກັດຈັບຂະບວນການລັກລອບຂົນຊິ້ນສ່ວນສັດປ່າໜີພາສີ ແລະ ກະຊາກສັດປ່າຄຸ້ມຄອງ ບໍລິເວນຈຸດຈອດເຮືອແຄມຝັ່ງຂອງບ້ານເຫຼົ່າໝາກຜາງ ຕຳບົນທ່າດອກຄຳ ອຳເພີບຶງໂຂງຫຼົງ ຂອງຈັງຫວັດບຶງການ. ສືບເນື່ອງຈາກວັນທີ 11 ມັງກອນ 2026 ເວລາ 19 ໂມງ ຜູ້ບັງຄັບກອງຮ້ອຍທະຫານພານທີ 2108 ໄດ້ຮັບແຈ້ງຈາກສາຍລັບວ່າ ຈະມີການລັກລອບຂົນສິນຄ້າຜິດກົດໝາຍຂ້າມແມ່ນ້ຳຂອງ, ຈຶ່ງໄດ້ລາຍງານໃຫ້ກັບພັນເອກ ຜູ້ບັງຄັບການກົມທະຫານພານທີ 21 ຊາບ, ພ້ອມທັງປະສານກຳລັງຮ່ວມກັບຕຳຫຼວດກອງກຳກັບການທີ 3 ກອງປາບປາມຝ່າຍປົກຄອງອຳເພີບຶງໂຂງຫຼົງ, ຕຳຫຼວດ ສພ ເຫຼົ່າຫຼວງ ແລະ ກະໜ່ວຍງານຄວາມໝັ້ນຄົງໃນພື້ນທີ່ ອອກລາດຕະເວນ ແລະ ສຸມເຝົ້າກວດ. ຫຼັງຈາກທີ່ເຈົ້າໜ້າທີ່ເຝົ້າຕິດຕາມຢ່າງໃກ້ຊິດ, ກໍໄດ້ເຫັນເຮືອຈັກຫາງຍາວແລ່ນຈາກຝັ່ງ ສປປ ລາວ ມາຈອດທີ່ບໍລິເວນຈຸດລວມເຮືອບ້ານເຫຼົ່າໝາກຜາງ, ໂດຍມີຊາຍສາມຄົນຢູ່ເທິງເຮືອ ແລະ ມີກຸ່ມບຸກຄົນຕ້ອງສົງໄສປະມານ 10 ຄົນລົງໄປຍັງຝັ່ງຂອງ ກ່ອນຈະຊ່ວຍກັນໃນການຂົນກະສອບປຸຍສີຟ້າຂຶ້ນຈາກເຮືອມາວາງໄວ້ເທິງຝັ່ງ. ເມື່ອເຈົ້າໜ້າທີ່ສະແດງຕົວຂໍກວດຄົ້ນ, ເຮືອຫາງຍາວລຳດັ່ງກ່າວໄດ້ເລັ່ງເຄື່ອງຫຼົບໜີກັບຄືນຝັ່ງ ສປປ ລາວ. ໃນຂະນະທີ່ກຸ່ມຊາຍຊະກັນທີ່ຢູ່ເທິງຝັ່ງໄດ້ຖິ້ມຂອງກາງ ແລະ ແລ່ນຫຼົບໜີເຂົ້າໄປໃນພື້ນທີ່ໃກ້ຄຽງ. ຢ່າງໃດກໍຕາມ, ເຈົ້າໜ້າທີ່ສາມາດຄວບຄຸມຕົວໄດ້ສອງຄົນ, ກໍຄື ທ້າວໂກວິດ ຫຼືວ່າວິດ ອາຍຸ 21 ປີ ແລະ ທ້າວສິດສະນຸພົງ ຫຼືວ່າທ້າວດ່ຽວ ອາຍຸ 18 ປີ, ທັງສອງຄົນເປັນຊາວບ້ານເຫຼົ່າໝາກຜາງ. ຈາກການ ກວດສອບຂອງກາງ ພົບກະສອບປຸຍສີຟ້າຈຳນວນເກົ້າກະສອບ ພາຍໃນບັນຈຸງາຊ້າງຈຳນວນຫຼາຍ. ຕໍ່ມາເຈົ້າໜ້າທີ່ດ່ານກວດກາສັດປ່າໜອງຄາຍ ແລະ ກະເຈົ້າໜ້າທີ່ສຳນັກງານບໍລິຫານພື້ນທີ່ອະນຸລັກທີ 10 ອຸດອນທານີ ກົມອຸທະຍານແຫ່ງຊາດສັດປ່າ ແລະ ພັນພືດ ໄດ້ເຂົ້າກວດສອບ ແລະ ຢືນຢັນວ່າ ຂອງກາງແມ່ນງາຊ້າງຈຳນວນ 55 ອັນ, ນ້ຳໜັກລວມປະມານ 169 ກິໂລກຣາມ. ຜູ້ຕ້ອງຫາທັງສອງຄົນໃຫ້ການຮັບສາລະພາບວ່າໄດ້ຮັບຄ່າຈ້າງໃນການຊ່ວຍຂົນກະສອບຂຶ້ນຈາກແມ່ນ້ຳຂອງໃນລາຄາກະສອບລະ 200 ບາດ, ໂດຍອ້າງວ່າເຂົ້າໃຈວ່າເປັນໄມ້ພະຍຸງເທົ່ານັ້ນເນາະ. ເບື້ອງຕົ້ນເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາຕາມພະລາຊະບັນຍັດ ກໍຄື ພ.ລ.ບ. ສະຫງວນ ແລະ ກະຄຸ້ມຄອງສັດປ່າ ພ.ສ. 2562 ຖານມີໄວ້ໃນຄອບຄອງ ແລະ ພະຍາຍາມຂົນສົ່ງອອກຊາກສັດປ່າຄຸ້ມຄອງໂດຍບໍ່ໄດ້ຮັບອະນຸຍາດ, ລວມເຖິງຄວາມຜິດ ພ.ລ.ບ. ໂລກລະບາດສັດ ພ.ສ. 2558 ແລະ ພ.ລ.ບ. ພາສີ ພ.ສ. 2560 ກ່ອນຈະເຮັດບົດບັນທຶກຈັບກຸມ ແລະ ກະບັນຊີຂອງກາງ ສົ່ງໃຫ້ພະນັກງານສອບສວນ ສພ. ເລົ່າຫຼວງ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວ ເລື່ອງຂອງການລັກລອບຂົນຊິ້ນສ່ວນສັດປ່າຫວງຫ້າມ ກໍຄືງາຊ້າງຈາກຝັ່ງ ສປປ ລາວ ຂ້າມໄປຍັງຝັ່ງໄທ, ແຕ່ວ່າຕົ້ນທາງແທ້ໆກໍບໍ່ຮູ້ຄືກັນວ່າມີການລ່າໃນລາວຫຼືບໍ່, ແຕ່ວ່າທີ່ແນ່ໆກໍຄືຂົນສົ່ງຈາກຝັ່ງລາວໄປຍັງຝັ່ງໄທ, ເຊິ່ງຂອງພວກນີ້ມັນມີມູນຄ່າ ແລະ ກໍມີລາຄາຄ່ອນຂ້າງທີ່ຈະສູງເນາະ. ສະນັ້ນ ອັນນີ້ກໍໂຊກດີທີ່ວ່າເຈົ້າໜ້າທີ່ສາມາດສະກັດຈັບໄວ້ໄດ້ເນາະ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ແມ່ນໆ ແຕ່ລູກຫຼານອອກມາ ລູກຫຼານອອກມາຂາຍເອງບໍ່ໄດ້ນະ. ຢ້ານວ່າຂອງເຂົາໃຫ້ອີ່ພໍ່ອີ່ແມ່ເຂົາເລື່ອງເຂົາວ່າ ຈັບໄດ້ແຕ່ວ່າເນາະ ເດີໜ້າຕາເດີ ຈັບແຕ່ເວັນນີ້ ນີ້ແຫຼະ ໜັກ ໜັກເບິດຄູ່ອົງ ໜັກເບິດຄູ່ອົງ ການນັ້ນມີແຕ່ເວົ້າວ່ານີ້ໜັກເບິດຄູ່ອົງ. ໂຕນັ້ນບໍ່ຈັກ ຈະຊິເປັນຈັ່ງໃດກໍບໍ່ຈັກເດີພີ່ນ້ອງເດີ ບໍ່ແມ່ນວ່າຊິດອກ. ອໍ ສີ່ອົງນີ້ນະ ໂຕໃຫຍ່ ນີ້ສີ່ອົງ ໂຕເຂົາເວົ້າຫັ້ນ ນີ້ໂຕສີ່ອົງຫັ້ນ ນີ້ສີ່ອົງ ໂຕວ່າໜັກຫັ້ນ ຖ້າບໍ່ເຊື່ອຈັບໂລດເບິດຄູ່ອົງຫັ້ນ. ຂໍຈັບເບິ່ງແດ່ ໂຕໜັກໆ ໂອ້ ໜັກເບິດຄູ່ອົງນີ້. ໂອ້ຍ ໃຜຊິຫານເອົາໄປ ໜັກໄດ ຊີເມັນບໍ່ຈັກດອກ. ຈັກເດ້ໂຕນັ້ນ ບໍ່ຈັກເດີໂຕນັ້ນເດີ ຄັນຊີເມັນບໍ່ເຫັນ ບໍ່ຈັກເດີ. ອົງນ້ອຍແມ່ນອົງເງິນບໍ່ເນາະ ເປັນເງິນບໍ່. ແລ້ວຈັ່ງຊີ້ເນາະ ຢາກລົມນຳຈັ່ງຊີ້ເນາະ ອັນນັ້ນ ຟັງໆ ຊິເວົ້າໃຫ້ຟັງເດີ. ຂ້າພະເຈົ້າໃນນາມ ຂ່າວສານທີ່ຫຼາກຫຼາຍນຳສະເໜີໃຫ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງຂອງຄລິບແບບ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.